ບ້ານຊອກເມືອງກຳລັງດຳນາ ນ້ຳບໍ່ມີ. ເຮັດໄດ້ 3 ປີໜຶ່ງ ໄປເບິດ ເຮັດຕອນໃດ? ຊອກເມືອງ ບັນຍາກາດຊອກໄຮ່ຊອກນາ. ດຳນາ ໄຖນາ. ເບື້ອງນີ້ຍັງບໍ່ທັນໄດ້ເຮັດຫຍັງເລີຍ. ເບິ່ງເຂົ້າຫາ ບັນຍາກາດໃນເຂດບ້ານຊອກເມືອງເນາະ. ວັດຊອກເມືອງ. ຫົນທາງຈະມຸ່ງໜ້າໄປສູ່ບ້ານເມືອງໄຊ ເມືອງໄຊນ້ອຍ ເມືອງໄຊໃຫຍ່. ຄືບັນຍາກາດ ະດ້ວຍໄຮ່ນາ. ບັນຍາກາດບ້ານໜອງຕົມ ຕໍ່ໄປກໍແມ່ນມຸ່ງໜ້າເຂົ້າສູ່ບ້ານຂະໜາດ. ນີ້ຄືຫ້ອງຂະໜາດ ມີໄຮ່ນາຕີນບ້ານນີ້ນະ ເຂົາເຈົ້າກຳລັງດັບ. ເປັນຕົ້ນສັກ ປ່າສັກແຕ່ສະໄໝກີ້ ຍັງເຫຼືອຢູ່. ຄືຮ້ານແປງລົດ ຮ້ານແປງ ຮ້ານຂອງ ຮ້ານຄ້າແມ່ຊິມ. ເຮັດຫຍັງເນາະ? ສະບາຍດີ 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 ສະບາຍດີ. ມາຕັດຜົມ ມື້ນີ້ວັນພະເດີ ວັນພະ ມື້ນີ້ເດີ ນັ້ນ ໂອ້ ກຳລັງເຮັດ ວັນພະ ເຮັດໝາກເບັງໄປບູຊາພະ. ເຖົ້າມາແລ້ວເຮັດເປັນເບິດເນາະ ຕົ້ນດອກບອກດອກເບັງ. ໂອ້ຍ ນັ່ງຢູ່ ພຸ້ນ ຢູ່ພຸ້ນເນາະ ຍັງໜຸ່ມເນາະ. ຈັ່ງໃດ ຝົນບໍ່ຕົກມື້ນີ້ເນາະ? ໄຫຼມາແຕ່ໃສນີ້? ບໍ່ຕົກມື້ນີ້ ໄຫຼມາຈາກສັກເມືອງພຸ້ນລະ. ໄຫຼແມ່ນຕິ ບ້ານເຮົາກໍໄດ້ ທາງເຂົ້າວັດເຂົ້າວາ. ເປັນຕາມ່ວນຢູ່ບໍ່ບ້ານເຮົາ? ກໍເປັນຕາມ່ວນຢູ່ ກໍໄປຕາມເລື່ອງມັນແຫຼະ. ບໍ່ໄດ້ມາຫຼາຍປີຫັ້ນ ຕາມເລື່ອງມັນນີ້ແຫຼະ. ເອົາ ຖ້າບໍ່ມາລູກຫຼານບໍ່ຈັກ. ບໍ່ຈັກແຫຼະ. ຜູ້ນັ້ນໄປໄດ້ເຈອເມຍ. ປີໃດກໍ ໂອ້ ຮ້ານຄ້າເພິ່ນນີ້ ເບິ່ງຮ້ານຄ້າປະຈຳບ້ານ ບ້ານຂະໜາດ ຮ້ານຄ້າແມ່ຍາຍຊິມ. ເບິ່ງນຳກັນ ເພິ່ນຂາຍຫຍັງແດ່. ມາແວ່ ມາເຖິງມາແວ່ເບິດ ຂອງຢູ່ຂອງກິນ ມີເບຍ ມີນ້ຳດື່ມ ມີເຄື່ອງສຳອາງຂາຍ ເຄື່ອງສຳອາງ ມີນ້ຳປາ ແປ້ງນົວ ໂອ້ ຄົບ. ໃຜຂາດໃຜເຂີນຫຍັງກະເອົາ ນີ້ຄືໂຊນສະບູເນາະ ສະບູ ສະບູ ແມ່ຍາຍຊິມເດີ ບ້ານຂະໜາດ ເພິ່ນຕັ້ງຮ້ານ ມາເບິ່ງກັນ ເລາະເບິ່ງ ນ້ຳປາ ນ້ຳມັນ ມີແປ້ງເຮັດຂະໜົມຂະຫຍັງ ມີຄົບ ແຕ່ວ່າບໍລິໂພກໃຫ້ແກ່ຜູ້ທີ່ວ່າທ່ຽວທາງ ກາຍໄປກາຍມາ. ນີ້ ຕັດຜົມນີ້ມາບວດນະ ເຂົາກໍເວົ້າກ່ອນເຮົາ ຕັດຕອນໃດກ່ອນ ຕັດທຳມະດາ. ໂອ້ຍ ສົມມຸດເຮົາໄປຈຶກໃສ່ ໂອ້ຍ ຂ້ອຍກໍຄິດວ່າ ໂອ້ ຊິມາແທ້ຫົວບວດ ວ່າຊັ້ນ. ອັນນີ້ກໍເອົາໄວ້ພຽງເທົ່ານີ້ເນາະ ເອົາມາເບິ່ງບັນຍາກາດທາງນອກ. ນີ້ຮ້ານແປງລົດ. ເອົາ ຊື່ນີ້ບໍ່ມີເນາະ ຊື່ນີ້ເນາະ. ມາເບິ່ງທາງນີ້ ທາງນີ້ກ່ອນນີ້. ອັນນີ້ຮ້ານແປງລົດ ອັນນີ້ ນີ້ແປງລົດປະຈຳບ້ານ ໃຜລົດໃຜອັນນັ້ນ. ອັນນີ້ຫົນທາງ ອັນນີ້ເຮືອນເພິ່ນຢູ່ນີ້ ເຮືອນເຈົ້າຂອງຮ້ານຢູ່ລຸ່ມນີ້. ນີ້ ທັງປ່າສັກ ຕົ້ນສັກຫຼັງໃຫຍ່. ເບິ່ງ ເຂົ້າມາເບິ່ງບ້ານເພິ່ນໜ້ອຍໜຶ່ງ. ນີ້ ຕົ້ນມ່ວງຕົ້ນຫຍັງ ເຮືອນເພິ່ນຢູ່ທາງໃນ. ເບິ່ງບັນຍາກາດເຮືອນ ກໍຖືວ່າໂອ ເຄ ອັນນີ້ເພິ່ນພັກຜ່ອນໜອງປາພຸ້ນຕິນີ້. ເພິ່ນພວກດົກກ້າ ເປັນຈັ່ງໃດດົກກ້າ ລຳໃກ້ຊິແລ້ວບໍ່? ອັນນີ້ກໍເປັນບ່ອນເປັດບ່ອນຫຍັງເພິ່ນເດ້ນີ້ ເປັນຕິ ໄກ່ບ່ອນເປັດເພິ່ນ ຊາວນາ ກໍປະມານນີ້ເນາະ. ເອົາ ຄລິບນີ້ກໍເອົາໄວ້ພຽງເທົ່ານີ້ເນາະ ຄລິບໜ້າພໍ້ກັນໃໝ່. ກ່ອນຈາກກັນໄປ ກ່າວຄຳວ່າ ສະບາຍດີ.